ໂອເຄ ສັນຊິມາສອນກ່ຽວກັບການລົບເຟສບຸກແບບຖາວອນ. ບາງທ່ານອາດຈະມີເຟສບຸກບໍ່ສົມບູນບໍ່ ແມ່ນຫຍັງ ຫຼືວ່າບັນຊີບໍ່ສົມບູນ ຫຼືວ່າເຂົາຕັ້ງຂຶ້ນມາແລ້ວບໍ່ຢາກໃຊ້ ຢາກໃຊ້ໂຕບັນຊີທີ່ຖາວອນ ເພື່ອຈະເຂົ້າເຟສບຸກເນາະ. ອັນນີ້ຄືເຟສບຸກເນາະ. ຊັ້ນເຮົາຈະເຂົ້າເບິ່ງຂວາມື ຈະເປັນຮູບສີ່ຫຼ່ຽມ ເອີຍ ຮູບສາມຫຼ່ຽມ ຂໍໂທດ ຮູບສາມຫຼ່ຽມເນາະ. ຄລິກຕັບເຂົ້າສາມຫຼ່ຽມ ຈະເລື່ອນລົງ ເລື່ອນລົງ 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 ຈະເຫັນການຕັ້ງຄ່າ ແລະ ຄວາມເປັນສ່ວນຕົວ ຈະເຂົ້າຕຶບໄປເນາະ ຈະເຂົ້າມາການຕັ້ງຄ່າ ຕຶດໆໆໆ ເລື່ອນລົງໄປ ເລື່ອນລົງໄປ ຈະເຫັນຄຳວ່າ ການເປັນເຈົ້າການຄວບຄຸມບັນຊີຂອງຜູ້ໃຊ້ເນາະ. ຄລິກຕຶກເຂົ້າໄປ ນີ້ ຈະເຫັນວ່າຕົວທີສອງເນາະ ການປິດໃຊ້ງານ ແລະ ການລົບ ກົດເຂົ້າໄປເລີຍ ປຶບເຂົ້າໄປ. ຢູ່ນີ້ເຮົາຈະມາຕິກໃສ່ບ່ອນທີ່ວ່າລົບບັນຊີຜູ້ໃຊ້ເນາະ ແລ້ວມາກົດບ່ອນເປັນສີຂຽວໆ ດຳເນີນການຕໍ່ ເພື່ອລົບບັນຊີຜູ້ໃຊ້ ຄລິກເຂົ້າໄປ ຕຶບ ນີ້ ຢູ່ນີ້ມັນຈະຖາມເນາະ ຈະຖາມກັບການດາວໂຫຼດຂໍ້ມູນບໍ່ ຫຍັງນີ້ເນາະ ຕົວທີ່ເຮົາລົບໄປແລ້ວ ແຕ່ເຮົາບໍ່ຕ້ອງການ ເຮົາຈະມາເຂົ້າທີ່ວ່າການປິດບັນຊີເນາະ ການປິດໃຊ້ງານບັນຊີ ປິດປັບໃຊ້ງານ. ຢູ່ນີ້ເນາະ ຈະເຫັນມັນບອກວ່າ ເພື່ອການຮັກສາຄວາມປອດໄພຂອງທ່ານ ກະລຸນາປ້ອນລະຫັດຜ່ານອີກຄັ້ງເພື່ອດຳເນີນການຕໍ່. ກະຊັ້ນຈະໃສ່ລະຫັດຜ່ານຢູ່ທີ່ນີ້ເນາະ ຈະໃສ່ຕຶກໆ ຫຍັງກະຊັ້ນແລ້ວເນາະ ລະຫັດຜ່ານຂອງທ່ານ ລະຫັດເຟສບຸກເລີຍເນາະ ເຂົ້າໄປ ຈະກົດປັບ ໃສ່ດຳເນີນການຕໍ່. ພຽງສ່ຳນີ້ຖືວ່າເຟສບຸກຂອງທ່ານຈະໄດ້ປິດການໃຊ້ງານຢ່າງຖາວອນ. ແຕ່ວ່າຂໍຢ້ຳອີກຕື່ມ ເມື່ອພາຍຫຼັງປິດ ຍົກເລີກແລ້ວ ປິດແລ້ວເນາະ ບໍ່ໃຫ້ເຂົ້າ 15 ວັນ. ຫຼັງຈາກ 15 ວັນ 16 17 ວັນ ຈຶ່ງສາມາດ ຄັນຖ້າເຂົ້າກ່ອນໜ້ານັ້ນແຫຼະ ແສດງວ່າເຟສບຸກຂອງທ່ານຍັງບໍ່ສຳເລັດໃນການລົບ ມັນຈະກັບຄືນມາອີກເນາະ ແລະ ມັນຈະຖາມຄືນເນາະ. ກະຊັ້ນຈະຖິ້ມໄປເລີຍ ແລ້ວກໍບໍ່ຕ້ອງເຂົ້າເລີຍເນາະ ຮອດຫຼັງຈາກ 15 ມື້ມັນຈະລົບໃຫ້ເນາະ. ກະຊັ້ນຄລິບນີ້ກໍຈົບພຽງສ່ຳນີ້ ຊັ້ນຂໍຂອບໃຈ.